ຕອນນີ້ທາງຂັ້ນເທິງເຂົາຊິເກັບບ່າວໝໍແຄນນະ ບໍ່ກ້າຢູ່ຫຼາຍແລ້ວ ຄົນປະຈານເຂົາຫຼາຍອັນໂພດ ບໍ່ວ່າຈະເປັນໂຮງໝໍ ບໍ່ວ່າຈະເປັນເລື່ອງໄປກວນສຳນັກງານນາຍົກ. ຫຼັງຈາກທີ່ບ່າວໝໍແຄນຫາຍໂຕໄປ, ສັງຄົມໂຊຊຽວຕ່າງກໍຄິດວ່າເປັນຝີມືຂອງເຈົ້າໜ້າທີ່ລັດ ເພາະວ່າບ່າວໝໍແຄນນີ້ໄດ້ເວົ້າເຖິງເລື່ອງກ່ຽວກັບການທຳງານຂອງເຈົ້າໜ້າທີ່ລັດ. ຕອນນີ້ທາງຂັ້ນເທິງເຂົາຊິເກັບບ່າວໝໍແຄນນະ ບໍ່ກ້າຢູ່ຫຼາຍແລ້ວ ຄົນປະຈານເຂົາຫຼາຍອັນໂພດ ບໍ່ວ່າຈະເປັນໂຮງໝໍ ບໍ່ວ່າຈະເປັນເລື່ອງໄປກວນສຳນັກງານນາຍົກ ບໍ່ວ່າຈະເປັນໄປເວົ້າ ໄປອ່ານເລື່ອງຄຳຂວັນທີ່ເຂົາຂຽນ ບໍ່ວ່າຈະເປັນໄປເວົ້າເລື່ອງເງິນສະຫວັດດີການ ແລ້ວກະໄປເວົ້າເລື່ອງຫຍັງ ຍທຂ ແຂວງຫົວພັນ ທີ່ຄັນເຮົາບໍ່ຈ່າຍເງິນແລ້ວ ມັນຈະບໍ່ເຮັດບັດແຂງລົດຈັກໃຫ້ ແລ້ວກະມາທຸກທາງເລີຍຕອນນີ້ ເປັນຕາຢ້ານຂະໜາດປະເທດລາວ. ເຮັດໃຫ້ສັງຄົມໂຊຊຽວນີ້ອອກມາໂຈມຕີ ແລະກະເພັ່ງເລັງໄປເຖິງເຈົ້າໜ້າທີ່ລັດເປັນຜູ້ທີ່ອຸ້ມໂຕໄປ ຫຼືວ່າເຈົ້າໜ້າທີ່ລັດອຸ້ມໂຕຫາຍນັ້ນເອງ. ເຊິ່ງເລື່ອງລາວທີ່ເກີດຂຶ້ນນີ້ກໍຍັງບໍ່ຮູ້ສາເຫດທີ່ແທ້ຈິງວ່າເປັນຍ້ອນຫຍັງທີ່ລາວຫາຍໂຕໄປ. ອັນນີ້ກໍຕ້ອງໃຫ້ຄວາມເປັນທຳກັບເຈົ້າໜ້າທີ່ລັດນຳເນາະທຸກຄົນເນາະ. ເປັນຈັ່ງໃດກໍຊ່ອຍຕິດຕາມກັນຕໍ່ໄປທຸກຄົນ ວ່າບ່າວໝໍແຄນນີ້ເປັນຫຍັງຈຶ່ງຫາຍໂຕໄປ, ຫາຍໂຕໄປຍ້ອນຫຍັງ, ໃຫ້ສັງຄົມລອງຕິດຕາມເບິ່ງ.